ທຸກຄົນ ຊິພາໄປເອົາຂອງດີເນາະ ຈາກຕົ້ນຄູນ ເຂົາເອີ້ນຄົດຄູນບໍ່ ຫຼືຄົດ ຂ້ຽວຄູນບໍ່ ຫຼືຄົດຄູນ. ຂ້ອຍເຫັນໄວ້ເຫິງແລ້ວ ເຫັນໄວ້ເປັນທິດ ບໍ່ມີເວລາມາເອົາເດ້. ຕົ້ນຄູນ ຕົ້ນໃຫຍ່ເດ້ ແຕ່ມັນຢູ່ເທິງ ໂອ້ ຢູ່ເທິງ. ດຽວຂ້ອຍຊິຫາສຸ ຫາໄມ້ອັນນັ້ນ ສຸເອົາຂຶ້ນກໍບໍ່ໄດ້ລະ ຂຶ້ນໄດ້ຢູ່ດອກ ປີນຕົ້ນໄມ້ບໍ່ເກັ່ງເນາະ. ຂ້ອຍຫາເບິດແລ້ວຕົ້ນຄູນແຖວນີ້ ຕົ້ນຄູນ 10 ກວ່າຕົ້ນ ບໍ່ເຫັນ ເຫັນຢູ່ໃນຕົ້ນດຽວ. ດຽວເອົາໃຫ້ເບິ່ງ. ຫຼັງຈາກຂ້ອຍເອົາໄມ້ສຸແລ້ວເນາະ ໄດ້ມາແລ້ວບາດນີ້ ແມ່ນ ໄດ້ມາແລ້ວ. ໄດ້ມາລຽບຮ້ອຍ. ໄດ້ຍິນແຕ່ເພິ່ນວ່າເປັນຂອງຂັງຄ້ຳຄູນ ຄ້າຂາຍລ່ຳລວຍເນາະ ຖືກຫວຍລວຍເບີວ່າ ພົກຕິດກະເປົາໄວ້ວ່າ ຂ້ອຍກໍຊິເອົາພົກຕິດກະເປົາໄວ້ ບູຊາໄວ້ເນາະ ເພາະວ່າຂ້ອຍກໍໄດ້ຍິນເຫັນໃນອັນຄລິບເນາະ ເພິ່ນເວົ້າ ຂ້ອຍກໍເລີຍຕາມຫາວ່າ ຫາເບິ່ງແຖວຕົ້ນຄູນ 10 ກວ່າຕົ້ນເລາະທາງອັນນີ້ບໍ່ມີ ກໍເຫັນຕົ້ນດຽວນີ້ ຄືແມ່ນຕົ້ນເກົ່າແກ່ ດອກເຕັມ ຄືຊິແມ່ນຕົ້ນເກົ່າແກ່ກວ່າໝູ່ເບິດຢູ່ນີ້ ເຫັນຢູ່ງ່າພຸ້ນລະ ຢູ່ເທິງພຸ້ນ. ໂອເຄ ຄລິບນີ້ກໍຈົບສ່ຳນີ້ແຫຼະເນາະ ໄດ້ມາແລ້ວ.